ບບໍ່ນ້ອງພອຍ? ຄຸຍແລ້ວ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລະກະສຳລັບຕອນແລງມື້ນີ້ ບ່າວຍືງກະຊິພາທຸກຄົນມາເບິ່ງ ເຮົາຊິມາເຮັດເຂົ້າສາລີເນາະ. ກໍຄືສາລີອັນນີ້ນີ້ແມ່ນສາລີທີ່ບ່າວຍືງຕາກແຫ້ງແລ້ວເນາະ, ກໍຄືສາລີໂຕແກ່ເຮົາເກັບຈາກໄຮ່ ແລ້ວກະເຮົາກະແກະເມັດຂອງມັນ ແລ້ວກະເອົາມາຕາກແຫ້ງ ແລ້ວກະເອົາເມັດຫັ້ນ ແລ້ວກະມາຕຳ ແລ້ວກະມາເຮັດເຂົ້າ ເຮົາປະສົມກັບເຂົ້າໜຽວຈາກໄຮ່ນີ້ແຫຼະ ເຮົາຈະປະສົມ ກໍຄືວິທີເຮົາເຮັດເຂົ້າມັນຕົ້ນນີ້ແຫຼະ ປະສົມກັບເຂົ້າ ເອົາມັນປະສົມກັບເຂົ້າ ແຕ່ວ່າອັນນີ້ແມ່ນສາລີ ເຮົາເອົາສາລີປະສົມກັບເຂົ້າ ກະຊິມາເຮັດເຂົ້າກິນ. ແຕ່ວ່າສາລີມັນຈະຍາກກວ່າ ການເຮັດນີ້ມັນຍາກກວ່າກັບເຂົ້າມັນຕົ້ນເນາະ. ເຂົ້າສາລີນີ້ມີຫຼາຍຂັ້ນຕອນເຮົາເຮັດເນາະ. ໂອເຄ ມີແຕ່ທຸກຄົນຈັກໜ້ອຍໄປເບິ່ງຂັ້ນຕອນການເຮັດການທຳເນາະ ວ່າເປັນແນວໃດ. ເຮົາຊິພານ້ອງມຸກດາ ແລ້ວກະພາໄປຕຳ ແລ້ວກະເຮັດເຂົ້າຈົນຮອດສຳເລັດເລີຍເນາະ ວ່າມີຂັ້ນຕອນແບບໃດແດ່ເນາະ. ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວເລີຍ. ອັນນີ້ນ້ອງມຸກດາຈະເອົາເຂົ້າສານ ເຂົ້າສານຈາກໄຮ່ ເຮົາຈະເອົາຈອກເຄິ່ງພີ່ນ້ອງ. ນີ້ ແລ້ວກໍມາຜັດເນາະ ແລ້ວຈຶ່ງຄ່ອຍມາ ຈະໃສ່ເຂົ້າເລີຍ ໃສ່ຊາມ ມາໃສ່ນ້ຳ ຫຼືວ່າເຮົາມາໄວ້ເລີຍເນາະ. ນີ້ແມ່ນເຂົ້າສານຈາກໄຮ່ ເຂົ້າທີ່ເຮົາຕຳກັບມືນີ້ແຫຼະ. ສີສັນເປັນແບບນີ້ ມັນຈະປົນສີນ້ຳຕານນຳ. ອັນນີ້ແຫຼະພີ່ນ້ອງເນາະ ສາລີເນາະ ຫຼືວ່າເຂົ້າໂພດທີ່ເຮົາຕາກໄວ້. ອັນນີ້ເປັນເຂົ້າໂພດສີດຳໆ ພີ່ນ້ອງເນາະ ສີດຳໆ. ແລ້ວເຮົາຊິເອົາມາຕຳ. ບັດນີ້ເຮົາຈະເອົາເລີຍ ສາລີຂອງເຮົານີ້ເອົາໄປໃສ່ກະດົງ ໃສ່ກະດົງນ້ອຍນີ້. ອັນນີ້ເຮົາຈະລົງໄປຕຳເລີຍ. ນີ້ເຮົາຈະປ້ອນເລີຍໃສ່ກະຄົກເນາະ. ເຮົາຍັດໃສ່ກະຄົກແລ້ວ ເຮົາກະໃສ່ນ້ຳອີກເນາະ. ໃສ່ນ້ຳເພື່ອບໍ່ໃຫ້ມັນຟົ້ງເວລາເຮົາຕຳເນາະ. ນ້ຳອັນນີ້ມັນຊິຈັບກັນເມັດສາລີ. ບັດນີ້ເຮົາຈະຕຳເລີຍ. ນີ້ເຮົາຈະມາຕຳເລີຍບາດນີ້. ຕອນນີ້ເຮົາກະຕຳແຫຼກລະດັບໜຶ່ງແລ້ວ ບາດນີ້ເຮົາຈະເອົາມາສັນມາຜັດອີກພີ່ນ້ອງເນາະ. ເຮົາກະສັນເອົາຕົວໃດແບບໜ່ວຍເມັດນ້ອຍໆ ຫຼືວ່າເມັດຕົວມັນແຕກແລ້ວ ເຮົາກະສັນເອົາໄວ້ອີກ. ຕົວໃດເມັດຕົວຍັງໃຫຍ່ໆ ເຮົາກະຕຳຕໍ່ອີກຈັກໜ້ອຍ. ນີ້ເຮົາຈະຜັດກາບມັນອອກ. ກາບອັນນີ້ເຮົາກະເອົາໄປເກືອເປັດເກືອໄກ່ໄດ້ເນາະພີ່ນ້ອງ. ຝົນກະເລີ່ມມາອີກເນາະ ຕົກແລ້ວ. ອັນນີ້ແມ່ນເຮົາຕຳຮອບສອງແລ້ວ ຫຼັງຈາກເຮົາຜັດກາບມັນອອກຮຽບຮ້ອຍ ຕຳອີກຮອບສອງນີ້. ຕອນນີ້ແມ່ນເຮົາຈະສັນເອົາເມັດພໍດີງາມ ເມັດນ້ອຍໆເນາະ. ອັນນີ້ແມ່ນເຮົາຕຳແລ້ວຮອບສອງແລ້ວ ເຮົາມາສັນເອົາ. ນີ້ ເອົາໂຕສ່ຳນີ້ແຫຼະ ໂຕມັນພໍດີສ່ຳນີ້. ເອົາມາໃສ່ໃສ່ຊາມເລີຍ ແລ້ວເຮົາກະສັນອີກເນາະ. ນີ້ ເຮົາກະເອົາໂຕເມັດປະມານນີ້ແຫຼະ. ອັນນີ້ເຮົາກະຕຳຕໍ່ອີກ ໂຕເມັດໃຫຍ່ໆຫັ້ນຕຳຕໍ່ອີກ ແລ້ວກະມາສັນເອົາອີກແບບນີ້ແຫຼະ. ເອົາໂຕເມັດປະມານນີ້ແຫຼະ. ອັນນີ້ເຮົາຈະຕຳຄັ້ງສຸດທ້າຍແລ້ວນີ້ ຕຳຮອບອັນນີ້ແລ້ວກະແລ້ວເລີຍ. ລຽບຮ້ອຍພີ່ນ້ອງເນາະ. ເອົາກະໄດ້ແລ້ວປະມານສອງຈອກ ໃນນີ້ສາມຈອກ. ຕົວນີ້ແຫຼະ ເອົາມາປົນກັບເຂົ້າໜຽວຈັກໜ້ອຍເນາະ. ຕອນນີ້ກະສຳເລັດລຽບຮ້ອຍແລ້ວນີ້ ເມຍໂຮມໄວ້ ແລ້ວກະຜັດອີກເມື່ອກີ້ ຖືວ່າລຽບຮ້ອຍເນາະ. ມີແຕ່ເຮົາຈະເອົາໄປທຳຄວາມສະອາດຈັກໜ້ອຍເນາະ ຫຼືວ່າເອົາໄປລ້າງ. ເບິດສ່ຳນີ້ແຫຼະນີ້. ສ່ວນອັນນີ້ແມ່ນກາບແມ່ນຫຍັງໃນຫັ້ນເນາະ. ວັນນີ້ເຮົາຈະນຳເອົາສາລີຂອງເຮົາເອົາໄປທຳຄວາມສະອາດ. ເອົາມາລ້າງ. ເຮົາລ້າງຈະປະມານສີ່ຫ້ານ້ຳເນາະ. ຖ້າວ່າເຮົາຫຸງເຮົາອັນນັ້ນແບບນີ້ນີ້ ມັນຈະໜຽວ ເຮົາຕ້ອງໄດ້ລ້າງອອກນ້ຳຂຸ່ນ ລ້າງອອກນ້ຳຂຸ່ນນີ້ອອກເນາະ. ຕອນນີ້ກໍລຽບຮ້ອຍແລ້ວ ເຮົາລ້າງ. ເຮົາຈະຕົ້ມນ້ຳຮ້ອນພີ່ນ້ອງເນາະ. ນ້ຳຮ້ອນເຮົາຊິລວກສາລີທີ່ເຮົາໄປລ້າງເມື່ອກີ້ແຫຼະ. ຕົ້ມນ້ຳຮ້ອນນີ້ໃຫ້ມັນຟົດເລີຍ ແລ້ວຄ່ອຍຈຶ່ງເອົາມາລວກ. ນ້ຳທີ່ເຮົາຕົ້ມກະຟົດແລ້ວເນາະພີ່ນ້ອງເນາະ. ນີ້ ແລ້ວກະເຮົາຊິເອົາສາລີຂອງເຮົານີ້ເອົາລົງເລີຍເນາະ. ນີ້ ນີ້ ເອົາລົງເບິດເລີຍ ສາລີກໍຄືນ້ອງມຸກດາວ່າສາລີອັນນີ້ນີ້ເອົາໄວ້ຕອນເຊົ້າມື້ອື່ນອີກເນາະ ເລີຍລວກເທື່ອດຽວ ກັບໂຕເຮົາຊິປະສົມໃສ່ເຂົ້າຈັກໜ້ອຍເນາະ ຈຶ່ງບໍ່ຫຼາຍທີ່ເຮົາລວກເນາະ. ໂຕເຮົາໄວ້ມື້ອື່ນກະລວກເທື່ອດຽວເລີຍ ບ່ອນນີ້ແຫຼະ ລວກບ່ອນດຽວ. ຈັກໜ້ອຍຈຶ່ງແບ່ງເອົາໂຕເຮົາຊິປະສົມໃສ່ເຂົ້າ ເຮົາຊິເຮັດເຂົ້າແລງມື້ນີ້ນີ້ແມ່ນເຮົາແບ່ງເອົາຈັກໜ້ອຍເນາະ. ເອົາຄົນອີກເນາະ. ສ່ຳນີ້ກໍໜ້າຈະໄດ້ແລ້ວນີ້ ແລ້ວເຮົາຈະມາປົງ. ເຮົາປົງແລ້ວຈຶ່ງເອົາໄປລ້າງອີກຄັ້ງໜຶ່ງ. ວິທີການເຮັດຫຼາຍຂັ້ນຕອນພີ່ນ້ອງເນາະ. ເຂົ້າສາລີນີ້ ໄປດັກແບງເອົາ. ອັນນີ້ເຮົາຈະແບ່ງຕັກໄວ້ໃຫ້ຕອນເຊົ້າມື້ອື່ນນີ້ໃສ່ຊາມ. ສ່ວນທີ່ເຮົາຈະປະສົມກັບເຂົ້າຈັກໜ້ອຍ ເຮົາເອົາໄວ້ໃນໝໍ້ນີ້ແຫຼະ ໃຫ້ມັນເປື່ອຍໆ ໃສ່ນ້ຳຮ້ອນນີ້ ແຊ່ໄວ້ອີກ. ໂຕມື້ອື່ນນີ້ແມ່ນເຮົາຊິແຊ່ໄວ້ໃສ່ນ້ຳເຢັນອີກຂ້າມຄືນ ຈົນຮອດມື້ອື່ນນີ້ມັນກະເປື່ອຍ ບັດເອົາມາໜຶ້ງມັນກະສຸກ. ອັນໂຕເຮົາຊິເຮັດຕອນແລງມື້ນີ້ນີ້ ເຮົາຕ້ອງແຊ່ກັບນ້ຳຮ້ອນອີກ. ບັນເລີຍຄື ອັນນີ້ເຮົາຈະເອົາມາລ້າງອີກເນາະ. ລ້າງຄັ້ງນີ້ແລ້ວຖືວ່າສຳເລັດ, ແຕ່ເຮົາຈະເອົາມາປະສົມໃສ່ເຂົ້າທີ່ເຮົາມາເມື່ອກີ້ແຫຼະ. ລ້າງຄັ້ງນີ້ສຳເລັດແລ້ວເນາະ. ຕອນນີ້ກະລຽບຮ້ອຍເນາະ. ເຮົາເຮັດສາລີນີ້ຄົບຂັ້ນຕອນແລ້ວ ເຫຼືອແຕ່ເຮົາຈະປະສົມ. ອັນນີ້ກໍຄືເຂົ້າສານທີ່ເຮົາມາເມື່ອກີ້ແຫຼະ. ບັດນີ້ເຮົາຈະປະສົມໃສ່ກັນເລີຍເນາະ. ເອົາສາລີຂອງເຮົານີ້ເທເລີຍໃສ່ລົງ. ແລ້ວກໍເອົາເຂົ້າສານຂອງເຮົາມາປະສົມ. ນີ້ເຮົາຈະປະສົມເລີຍເນາະ ເຮົາເອົາເຂົ້າໃສ່ລຽບຮ້ອຍແລ້ວກໍປະສົມເນາະ ປະສົມກັບສາລີ ສາລີມັນຈະສີຂາວໆນີ້ ປະສົມໃຫ້ມັນເຂົ້າກັນ. ອັນນີ້ເຮົາປະສົມເຂົ້າກັນແລ້ວ ບາດນີ້ເຮົາຊິໃສ່ຂວດເລີຍພີ່ນ້ອງ. ຮຽບຮ້ອຍເນາະ. ນີ້ເຮົາຈະເອົາຕຸກນ້ຳນີ້ໃສ່ຕັກນ້ຳ ເພາະວ່ານ້ຳທີ່ເຮົາໃຊ້ເຮັດກິນເຮັດຢາກແຕ່ລະມື້ນີ້ແມ່ນເຮົາຕ້ອງໄດ້ໄປຕັກຈາກທ່ານ້ຳ ຈຶ່ງມາເຮັດກິນໄດ້ຢູ່ນີ້. ອັນນີ້ເຮົາຈະປີ້ງເຂົ້ານີ້ພີ່ນ້ອງ. ອັນນີ້ເຮົາໜຶ້ງຕໍ່ປະມານຈັກ 15 ນາທີນີ້ສຸກແລ້ວ. ຕອນນີ້ເຂົ້າຂອງເຮົາກະສຸກລຽບຮ້ອຍ. ນີ້ນ້ອງມຸກດາຈະປົງ ນີ້ ເຂົ້າສາລີພີ່ນ້ອງເນາະ. ສາລີປົນເຂົ້າ ເບິ່ງສີສັນມັນຄັກເລີຍພີ່ນ້ອງ ໜ້າກິນຂະໜາດເລີຍພີ່ນ້ອງ. ເຂົ້າສາລີນີ້ແຊບກວ່າເຂົ້າມັນຕົ້ນ ແຕ່ວ່າວິທີການເຮັດນີ້ ເຂົ້າສາລີມັນຈະຍາກກວ່າ ຫຼາຍຂັ້ນຕອນເນາະ. ອັນນີ້ເຮົາຈະຍັດໃສ່ກະຕິບເລີຍ. ປັນໃຫ້ນ້ອງແພງນ້ອງພອຍກິນກ່ອນ. ຢ່າຫຼິ້ນ ຢ່າຫຼິ້ນ ຢ່າຫຼິ້ນນ້ອງແພງ. ເອົາ ນ້ອງແພງກ່ອນ ນ້ອງແພງ ອ່ະ ຈັບ. ແຊບບໍ່ນ້ອງພອຍ? ແຊບບໍ່ມັນ? ຝຣັ່ງ. ຫຼັງຈາກເຮົາຊ່ວຍເຂົ້າເມື່ອກີ້ລຽບຮ້ອຍເນາະ ເຮົາກໍຊິມາເຮັດອາຫານການກິນ ຄືເຮົາຊິເອົາປາກະປ໋ອງນີ້ແຫຼະມາເອາະເນາະ ປາກະປ໋ອງສາມແມ່ຄົວ. ນີ້ 2029 ໝົດອາຍຸເນາະ. ຝົນນີ້ບໍ່ຢຸດບໍ່ເຊົາເລີຍພີ່ນ້ອງ ຕົກຕະຫຼອດເລີຍ. ໃສ່ນ້ຳມັນ ຊິມາເອາະປາກະປ໋ອງ. ບັດນີ້ເຮົາຈະໃສ່ປາກະປ໋ອງເລີຍ. ໃສ່ເກືອແປ້ງນົວ. ໃສ່ຫອມບົ່ວ. ບໍ່ໄດ້ໃສ່ຫຍັງພີ່ນ້ອງເນາະ ເພາະເອົາແຕ່ປາກະປ໋ອງຊື່. ຮຽບຮ້ອຍເນາະ. ເອາະປາກະປ໋ອງ. ຮຽບຮ້ອຍພີ່ນ້ອງ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ບໍ່ມີຫຍັງຫຼາຍພີ່ນ້ອງເນາະ ເອາະແຕ່ປາກະປ໋ອງເນາະ ແລ້ວກະຕິບເຂົ້າສາລີປົນເຂົ້າໜຽວພີ່ນ້ອງເນາະ. ເຮົາຊິເປີດໃຫ້ເບິ່ງເລີຍ. ລັກສະນະເຂົ້າສາລີ. ເບິດສ່ຳນີ້ແຫຼະ ອາຫານແລງຂອງເຮົາ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາທຸກຄົນ ມາກິນເຂົ້າແລງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາເດີ ມາກິນເຂົ້າແລງນຳກັນ. ເອົາ ມາເດີທຸກຄົນ ມາກິນເຂົ້າແລງນຳກັນ. ກິນ. ນີ້ພີ່ນ້ອງ ເຂົ້າສາລີ. ສາເດ້ ເຂົ້າສາລີນີ້ແຊບກວ່າຕົ້ມ. ເອົາໄປ. ແຕ່ວ່າສາລີນີ້ເຮັດຫຼາຍຂັ້ນຕອນ ກວ່າຊິໄດ້ກິນແບບນີ້. ກິນ ກິນ ນ້ອງພອຍ. ຄຸຍເລີຍແບບນີ້ພີ່ນ້ອງ. ນີ້ພີ່ນ້ອງເບິ່ງ ຂະໜາດເຮົາຈະ ປັ້ນ ເອົາ ໃຫ້ນ້ອງພອຍ ນ້ອງພອຍຂໍກິນ. ປັ້ນໃໝ່ນີ້ພີ່ນ້ອງເນາະ. ເອົາ ນ້ອງແພງ.